ປີກໍໄດ້ມາເຮັດເລັບ ແລ້ວປີຊິໄປຖາມຜູ້ສາວຢູ່ຂ້າງໃນ ກັບເຂົາເຈົ້າ ຊີວິດເຂົາເຈົ້າຢູ່ລາວເປັນຈັ່ງໃດ ເຂົາເຈົ້າມັກຜູ້ບ່າວຈັ່ງໃດ ປີກໍລອງໄປຖາມເບິ່ງວ່າຊິເປັນຈັ່ງໃດ. ໄປກັນ. ຕອນນີ້ລະຕີຮອດຮ້ານເຮັດເລັບແລ້ວເຈົ້າ ຕີຊິເຂົ້າໄປໃນເນາະ ບັດນີ້ຫາຜູ້ສາວ. ລາຄາເຮັດເລັບນີ້ກໍບໍ່ໄດ້ແພງເດ້ເຈົ້າ ປະມານ 50-60 ພັນກີບເນາະຕໍ່ຄົນ. ເຂົ້າໄປໃນກັນ. ສະບາຍດີ ເຮັດເລັບເຈົ້າ. ຖາມໄດ້ບໍ່ເຈົ້າ? ໄດ້. ເຈົ້າຊື່ຫຍັງ? ຄຳຫຼ້າ. ຊື່ຄຳຫຼ້າ. ໂອ້ ອາຍຸຈັກປີເຈົ້າ? 18. 18 ຜູ້ງາມເນາະ. ໂອ້ ເປັນເດັກນ້ອຍຢູ່. ບ້ານເກີດຢູ່ໃສເຈົ້າ? ຢູ່ຫຼວງພະບາງ. ຫຼວງພະບາງ. ໂອ້ ເປັນຄົນຫຼວງພະບາງ ເປັນຄົນເມືອງຫຼວງ. ອາຍຸໄດ້ 18 ປີເນາະ. ສູງເທົ່າໃດ? 160. ໂອ້ ມາເຮັດວຽກຢູ່ນີ້ດົນລະບໍ່? ຍັງບໍ່ດົນເນາະ. ໂດຍ. ສະເປັກເຈົ້າມັກຜູ້ບ່າວຈັ່ງໃດ? ຂໍຖາມໄດ້ບໍ່? ບໍ່ຫົວ ບໍ່ຫົວ. ສະເປັກນະ? ໂດຍ. ບອກຕາມຄວາມຝັນ ຜູ້ບ່າວຝຣັ່ງ. ມັກຝຣັ່ງເນາະ. ໂອ້ ມັກຜູ້ບ່າວຝຣັ່ງ. ໂອ້ ສູງເນາະ ມັກຂາວໆ ສູງໆ. ໂອ້ ແຕ່ມັກຊື່ໆ ບໍ່ໄດ້ ເປັນສະເປັກ ເປັນສະເປັກຢູ່. ໂອ້ ບໍ່ເໜືອຄວາມຫວັງເຈົ້າ. ເຈົ້າຕ້ອງຮຽນພາສາອັງກິດ. ແມ່ນ. ເຈົ້າຕ້ອງຮຽນພາສາອັງກິດ. ແລ້ວກໍຂອບໃຈເດີ ທີ່ຄຳຖາມເຈົ້າ. ຂອບໃຈຄືກັນ. ສາວ ເຮົາຂໍສຳພາດເຈົ້າໄດ້ບໍ່? ເປັນຫຍັງ? ເຮົາຂໍສຳພາດໄດ້ບໍ່? ສຳພາດຫຍັງ? ສຳພາດຊີວິດປະຈຳວັນ. ໄດ້ບໍ່? ບໍ່ສະດວກບໍ່? ຮະ? ເຮັດເລັບບໍ່ສະດວກບໍ່? ຕິດກັນແລ້ວເນາະ ຈະເຮັດເລັບແລ້ວເນາະ. ຊິຂໍສຳພາດເຂົາເຈົ້າກ່ອນ ຊິຂໍຖາມເຈົ້າກ່ອນ. ເຈົ້າຊື່ຫຍັງເກາະ? ຂ້ອຍຊື່ໃໝ. ຊື່ໃໝ. ອາຍຸເທົ່າໃດແລ້ວ? ອາຍຸ 24 ປີ. ຍັງໂສດຢູ່ບໍ່? ໂດຍ ໂສດຢູ່. ໂອ້ ບ້ານຢູ່ໃສເຈົ້າ? ຢູ່ເມືອງຫົງສາ. ຫົງສາ. ໂອ້ ແຂວງໄຊຍະບູລີເດ້ເນາະ. ໂດຍ. ໂອ້ ຂ້ອຍຂໍຖາມໄດ້ບໍ່? ໄດ້. ໂອ້ ເຈົ້າມັກອັນຜູ້ຊາຍແບບທີ່ຖືກໃຈ ຫຼືວ່າຖືກສະເປັກຫັ້ນນະ? ເປັນຄົນປະເທດໃດ? ລາວ. ເປັນຄົນລາວບໍ່ ຫຼືວ່າຄົນຕ່າງປະເທດ ຫຼືຄົນປະເທດໃດເຈົ້າ? ໂດຍ. ອໍ ເປັນຄົນລາວ. ຄົນລາວ. ໂອ້ ມັກຄົນລາວເນາະ. ໂດຍ. ໂອ້ ຂອບໃຈເຈົ້າ ຂອບໃຈຫຼາຍ ໆ. ຂອບໃຈ ຄືກັນ. ນີ້ກໍບໍ່ໄດ້ແພງເນາະ 80 ຫວາ? 80 ພັນກີບ. ລູກຄ້າປະຈຳຫຼຸດໃຫ້ 80 ເນາະ. ແມ່ນແລ້ວ. ເພາະວ່າລາຕີເປັນລູກຄ້າປະຈຳ ລາວກໍເລີຍຫຼຸດໃຫ້ 80 ປົກກະຕິ 100,000 ເນາະ. ຮ້ານຂອງເພິ່ນຢູ່ໂພນປ່າເປົ້າ ໂພນປ່າເປົ້າ ຂ້າງໂຮງໝໍ 103. ຂອບໃຈ ຂອບໃຈຫຼາຍ. ມື້ໜ້າມາບໍລິການໃໝ່ ມາເຮັດໃໝ່. ງາມເດີ ງາມ. ລາຕີກໍອອກກັບແລ້ວເນາະ. ບັນຍາກາດໃກ້ໆ ທີ່ລາຕີມາເຮັດເລັບມື້ນີ້ ຢູ່ຂ້າງໂຮງໝໍ 103 ບ້ານໂພນປ່າເປົ້າເນາະ ຕັດໄປແຖວແຄມຂອງ ປະມານນີ້. ຕອນນີ້ກຳລັງຊິອອກກັບແລ້ວເຈົ້າ. ຕອນນີ້ກໍບໍ່ຮູ້ຊິໄປໃສ ຊິໄປແວະເຕີມນ້ຳມັນກ່ອນ. ນ້ຳມັນກະເບິດໄວໆ. ຂີ່ເລາະຢູ່ແຖວນະຄອນຫຼວງມື້ໜຶ່ງກໍບໍ່ໄດ້ໄປໃສເນາະ ເລາະໄປເລາະມາກໍນ້ຳມັນເບິດ. ມື້ນີ້ກໍຈັກຊິລິດເທົ່າໃດ ນ້ຳມັນຢູ່ລາວກໍໄດ້. ລາຕີກໍຊິໄປເຕີມນ້ຳມັນ ໄປແວະເຕີມນ້ຳມັນ ແລ້ວກໍຊິອອກກັບບ້ານ. ມື້ນີ້ນ້ຳມັນກໍລິດໜຶ່ງ 26 ພັນເນາະ. ກາຊວນກໍ 26 ພັນ ບໍ່ແມ່ນ ກາຊວນ 18 ພັນ ແອັດຊັງ 26,700. ນີ້ກໍຊິໄປເຕີມນ້ຳມັນ ກໍຊິອອກກັບບ້ານແລ້ວຄ່ະ. ນ້ຳມັນອີສັນເບິດແລ້ວ. ຂອບໃຈ. ຄ່າໃຊ້ຈ່າຍຢູ່ປະເທດລາວແຕ່ລະມື້ພວກເຈົ້າ ຍ້ອນແທ້ໆ ຖ້າບໍ່ຊື້ກໍບໍ່ມີອັນຢູ່ອັນກິນ ຕ້ອງໄດ້ໃຊ້ຕ້ອງໄດ້ຈ່າຍເນາະ. ມື້ໜຶ່ງຕ່ຳສຸດແສນສອງແສນ ຫຼາຍສຸດບໍ່ຢາກຊິເວົ້າ. ແຕ່ບັນຫາຫັ້ນນະ ຫາຍາກແທ້ວ່າ ຍອມຊີວິດຢູ່ປະເທດລາວ ພວກເຈົ້າເອີຍ ໄດ້ຈົ່ມກ່ອນ. ຕອນນີ້ລາຕີວ່າຊິອອກກັບ ແຕ່ລາຕີຊິບໍ່ກັບເທື່ອ ຊິໄປແວະໂຊກະບີກ່ອນ ພວກເຈົ້າເອີຍ ໄປແວະຊື້ເຄື່ອງກ່ອນ ບໍ່ມີເຄື່ອງໃຊ້ເຄື່ອງຈ່າຍລະ. ແຕ່ລະມື້ໃຊ້ຈ່າຍຢູ່ປະເທດລາວ ຍອມໆ ພວກເຈົ້າ ອັນໃດກໍແພງເບິດ ບໍ່ຄືສະໄໝແຕ່ກີ້. ແຕ່ກີ້ຍອມຮັບວ່າ 100,000 ອອກຕະຫຼາດນີ້ ບາງທີເຫຼືອມາ ດຽວນີ້ 200,000 300,000 ບໍ່ພໍຊ້ຳ. ຕອນນີ້ລາຕີກໍຊິໄດ້ໄປເລາະຊື້ເຄື່ອງຢູ່ຫ້າງເນາະ ຢູ່ໂຊກະບີ ເພາະວ່າຢູ່ຫັ້ນມັນຍັງຖືກເດ້. ລາຕີໄປຊື້ເຄື່ອງຢູ່ແຖວນັ້ນ ແລ້ວກໍຊິອອກກັບບ້ານ ເພາະວ່າຢູ່ຕູ້ເຢັນກໍບໍ່ມີຫຍັງແລ້ວເນາະ ຊີວິດແຕ່ລະວັນ. ຊ່ວງລາ ຂີ່ລົດອອກກັບບ້ານພວກເຈົ້າ. ຝົນໜ້າຈະຊິຕົກມາເນາະ ມືດໆຄຶ້ມໆມາແລ້ວ. ລາຕີຊິບໍ່ໄປໂຊກຄະບີຊ້ຳ ລາຕີຊິແວ່ດີມາກເອົາ ໄປຊອກຊື້ເຄື່ອງຢູ່ດີມາກເອົາ. ດີມາກນີ້ກໍບໍ່ໄດ້ໄກເນາະ ດີມາກດົງປະຫຼານ ຢູ່ແຖວດົງປະຫຼານ. ຊິແວ່ດີມາກ ຄ່ອຍກັບບ້ານ ເພາະວ່າລາຕີຊິໄປໂຊກຄະບີໜຶ່ງກະ ມັນໜ້າຈະໄກໜ້ອຍໜຶ່ງເນາະ ຢ້ານຝົນຕົກມາເດ້. ຕີຄິດວ່າແວ່ມໍເອົາ ແວ່ໃກ້ໆນີ້ເອົາ ແວ່ດີມາກ ດີມາກ ດີມາກ. ຊີວິດແຕ່ລະວັນເອີຍ ຊອກຫາແນວແຕ່ເບິດເງິນ. ຊ່ວງນີ້ບໍ່ໄດ້ໄປໃສເດ້ເນາະ ວຽກກໍບໍ່ມີ ເຮັດແຕ່ຄລິບນີ້ແຫຼະ ເຮັດແຕ່ວິດີໂອນີ້ແຫຼະ. ຕົວນີ້ກໍເປັນຮ້ານຄລີນິກ ເຂົາເຈົ້າເສີມຄວາມງາມເດີເຈົ້າ ດັງໆ ຮ້ານນີ້ນະ ຄລີນິກດັງທີ່ສຸດເລີຍ ມີແຕ່ພວກສາວໆ ດັງໆ ງາມໆ ເນາະ ມາເຮັດຄລີນິກນີ້. ຕອນນີ້ຟ້າມືດຄຶ້ມ ຮູ້ສຶກວ່າຝົນໜ້າຈະຕົກ. ທຳອິດລາຕີວ່າຊິໄປດີມາກ ແຕ່ລົດຫຼາຍ ລາຕີກໍເລີຍມາໂຊກຄະບີຄືເກົ່າ. ບໍ່ມີບ່ອນຈອດລົດ ມັນລົດຫຼາຍ ລົດຕິດແທ້ນະ. ລາຕີຂີ່ມາແລ້ວບໍ່ມີບ່ອນຈອດ ລົດຕິດແຮງ ແລ້ວກໍກັບໄດ້ມາໂຊກຄະບີຄືເກົ່າເຈົ້າ. ຝົນໜ້າຈະຕົກແທ້ ຝົນນີ້ມືດແຮງຫຼາຍ ອາກາດກໍດີເນາະ. ຊື້ເຄື່ອງຢູ່ໂຊກຄະບີແລ້ວກໍເພິ່ງອອກກັບບ້ານລາວ. ມາວ່າ ໂອເຄ. ຕອນນີ້ລາຕີກໍຮອດບ້ານແລ້ວເນາະພວກເຈົ້າ. ຄິດວ່າຝົນຊິຕົກ ກໍຝົນບໍ່ຕົກ. ຕອນມື້ກີ້ນີ້ມືດຄຶ້ມມາແທ້ວ່າ ຄິດວ່າຝົນຊິມາລະ ຝົນບໍ່ຕົກ. ຮອດບ້ານແລ້ວເດີ ແຕ່ບັນຍາກາດແຈ້ງຢູ່ຈັງປັງ. ຄລິບໃດລາຕີກໍຂອບໃຈເດີ ທີ່ຕິດຕາມຊ່ອງລາຕີ. ຖ້າລາຕີເຮັດອັນໃດຜິດ ເວົ້າອັນໃດບໍ່ຖືກ ກໍຂໍໂທດເນາະ ຂໍອະໄພ ແລ້ວກໍຢ່າລືມກົດຕິດຕາມຊ່ອງລາຕີ ກົດຊັບສະໄຄຣບຊ່ອງລາຕີແດ່ເດີເຈົ້າ. ແລ້ວກໍກ່າວຄຳວ່າສະບາຍດີ ບາຍບາຍ.